າຈານຂອງຂ້ານ້ອຍເອງ ແລະ ຂໍນ້ອມນະມັດສະການພະເຖລານຸເຖລະເບິດທຸກອົງຂ້ານ້ອຍ. ຂໍຈະເລີນພອນທາງພໍ່ອອກ ຫົວໜ້າສຶກສາເມືອງ ແລະ ພໍ່ອອກອຳນວຍການມັດທະຍົມ ແລະ ນາຍບ້ານ ພ້ອມດ້ວຍເຖົ້າແກ່ແນວໂຮມ. ຂໍຈະເລີນພອນພໍ່ອອກ ຂັນວິແສງ ເຊິ່ງເປັນອຳນວຍການໂຮງຮຽນປະຖົມສົມມອນຂອງພວກເຮົາ ແລະ ຂໍຈະເລີນພອນນ້ອງນ້ອຍນັກຮຽນໝົດທຸກຄົນ ນັບຕັ້ງແຕ່ມັດທະຍົມ ແລະ ຕະຫຼອດຮອດປະຖົມ ແລະ ອະນຸບານ ບ້ານສົມມອນຂອງພວກເຮົາ. ອາດຕະມາ ຫຼືວ່າຂ້ານ້ອຍເອງ ພະອາຈານແສງອະລຸນ ເຊິ່ງເປັນຄົນເກີດຢູ່ບ້ານສົມມອນ ໜ່ວຍໜຶ່ງ 17 ພັນ ເກັບເງິນກັນຢູ່ໃນຫ້ອງ ຢູ່ຫ້ອງ ປ.5 ຕອນນັ້ນ. ແລ້ວຫຼັງຈາກນັ້ນມາ ຊິເຕະຍາມໃດກໍບໍ່ໄດ້ເຕະ ເພາະວ່ານາຍຄູບໍ່ໃຫ້ເອົາມາເຕະ ແຕ່ມັນເພ. ແຕ່ວ່າມີໝາກກະຕໍ້ໜ່ວຍດຽວ. ແຕ່ມື້ນີ້ນີ້ບໍ່ຕ້ອງຫ່ວງເນາະ ພະອາຈານຊົດເຊີຍໃຫ້ 19 ປີຜ່ານມາ ຊົດເຊີຍໃຫ້ເປັນໝາກກະຕໍ້ຄົນລະໜ່ວຍ ຄົນລະໜ່ວຍໂລດ. ຊາວໜຸ່ມໜ່ວຍໜຶ່ງ ໂຮງຮຽນປະຖົມໜ່ວຍໜຶ່ງ ມັດທະຍົມໜ່ວຍໜຶ່ງເລີຍ ບໍ່ໃຫ້ໄດ້ຍາດກັນເນາະ. ຈຸດປະສົງຂອງພະອາຈານກໍມີປະມານນີ້ແຫຼະ ວ່າຢາກມາມອບໃຫ້ເພື່ອເປັນກຳລັງໃຈໃຫ້ນັກຮຽນເຮົາ ແລະ ຄູອາຈານເຮົາ ເພາະວ່າຄຳວ່າຄູນີ້ນະ ມັນປຽບເໝືອນກັບເຮືອ ເຮືອທີ່ສົ່ງຄົນຂ້າມຟາກ. ເວລາມີຄົນມາຫາໃຫ້ຂ້າມໄປຟາກນັ້ນ ກໍຕ້ອງອາໄສເຮືອ. ຄູກໍປຽບເໝືອນຜູ້ພາຍເຮືອທີ່ສົ່ງລູກສິດຂອງຕົນເອງຂ້າມຝັ່ງ ຂ້າມຈາກປະຖົມໄປມັດທະຍົມ ຂ້າມຈາກມັດທະຍົມໄປມະຫາວິທະຍາໄລ. ແຕ່ວ່າຄຳວ່າເປັນຄູມັນບໍ່ຄືກັນກັບນາຍຈ້າງທີ່ພາຍເຮືອ. ນາຍຄູເປັນແລ້ວເປັນເລີຍ ບໍ່ເຄີຍລາອອກ. ອັນນີ້ຄືຄວາມແຕກຕ່າງ ແລະ ໃນການມາຄັ້ງນີ້ກໍຖືວ່າເປັນການມາຂອບໃຈຄູທັງຫຼາຍທີ່ໄດ້ສິດສອນພະອາຈານແສງອະລຸນ ຈົນມີຄວາມຮູ້ຄວາມສະຫຼາດຄວາມສາມາດປານນີ້ ແລະ ສິ່ງຂອງທີ່ເອົາມາມອບນີ້ ເຊິ່ງມັນກັ່ນອອກມາຈາກຫົວໃຈ ກັ່ນອອກມາຈາກຮູບປະທຳໃຫ້ເປັນນາມະທຳ. ຄຳວ່າຮູ້ບຸນຄຸນ ຮູ້ວ່າຕອບແທນບຸນຄຸນ ເຮົາຈະເວົ້າດ້ວຍປາກກໍໄດ້ ແຕ່ພະອາຈານແສງອະລຸນພະຍາຍາມປັ້ນມັນອອກມາເປັນກອງເຄື່ອງນີ້ ແທນຄຳວ່າຂອບຄຸນຂອບໃຈ ແລະ ມອບກຳລັງໃຈຕໍ່ໆໄປ. ຫວັງວ່າລູກຫຼານເຮົາຢູ່ໃນທີ່ນີ້ ໄດ້ຮັບໂອກາດຄັ້ງນີ້ແລ້ວ ຈະຕັ້ງໃຈຮ່ຳຮຽນ ແລະ ຝຶກຝົນຕົນເອງໃຫ້ເປັນຄົນຮູ້ຜູ້ດີ ມີຄວາມສະຫຼາດກ້າວໜ້າໄປໃນອະນາຄົດ ແລ້ວວັນໜຶ່ງຂ້າງໜ້າ ຂໍໃຫ້ລູກຫຼານທຸກຄົນໄດ້ກັບຍ້ອນຕ່າວມາ ມາສົ່ງເສີມບ້ານເຮົາເດີ ມາຊ່ວຍເຫຼືອຄູອາຈານ ມາຊ່ວຍເຫຼືອນັກຮຽນ ມີໜ້ອຍຊ່ວຍໜ້ອຍ ມີຫຼາຍຊ່ວຍຫຼາຍ ມີໜ້ອຍໃຫ້ເອົາຫຼາຍຄົນ ຄັນມີຫຼາຍໜ້ອຍຄົນກໍພໍໄຫວ ແຕ່ຖ້າວ່າມີໜ້ອຍ ໃຫ້ໂຮມຕົວກັນມາ ສິດເກົ່າສົມມອນ ສິດເກົ່າ ມສ ສິດເກົ່າປະຖົມ ໃຫ້ຮວມຕົວກັນມາ ແລ້ວເຮັດກິດຈະກຳດີໆແບບນີ້ຕໍ່ໄປ. ຂໍຝາກຄວາມຫວັງເທົ່ານັ້ນເດີ ຂໍຂອບໃຈຫຼາຍໆ. ສາ ສຸວັນນະພິກຂຸ ມີຄວາມເຫັນມາມອບເພື່ອເນາະ. ໃນຂັ້ນຕໍ່ໄປນີ້ ຂໍຮຽນເຊີນທ່ານ ອັນ ວິແສງ ອຳນວຍການໂຮງຮຽນປະຖົມ ເປັນມີຄວາມເຫັນ ຂໍຮຽນເຊີນ. ເອົາ ສະບາຍດີ ມາຖາມແຊບ ຮຽນພະອາຈານແສງອະລຸນ ແດງມະນີ ສຸວັນໂນ ພິກຂຸ ວັດລາວພຸດວິຫານ ເມືອງລູແວ ປະເທດຝຣັ່ງ ພ້ອມດ້ວຍທີມງານທີ່ເຄົາລົບ. ຮຽນທ່ານ ອາມຽງ ສີປັນຍາ ຫົວໜ້າຫ້ອງການສຶກສາກິລາເມືອງຊຽງຄໍ້ ທີ່ເຄົາລົບນັບຖື ທັງອຳນາດການປົກຄອງບ້ານສົມມອນ ພໍ່ແມ່ເຖົ້າແກ່ແນວໂຮມ ແລະ ອຳນວຍການໂຮງຮຽນອ້ອມຂ້າງ. ທີ່ເຄົາລົບຮັກແພງ, ຮຽນບັນດາທ່ານແຂກທີ່ມີກຽດ ນັບຖື ແລະ ຮັກແພງມາຍັງບັນດານ້ອງຫຼານນັກຮຽນທີ່ຮັກແພງ. ໂດຍທ່າມກາງບັນຍາກາດອັນສະຫງ່າລາສີນີ້, ພວກຂ້າພະເຈົ້າ ຄະນະອຳນວຍການໂຮງຮຽນປະຖົມສົມວານ ພ້ອມນ້ອງຫຼານຈຳນວນ 220 ກວ່າຫົວໃຈ ມີຄວາມຍິນດີ ແລະ ຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການຊ່ວຍເຫຼືອອຸປະຖຳຄ້ຳຊູຈາກທີມງານພະອາຈານແສງອະລຸນ ແດງມະນີ. ໃນນາມຄອບຄົວທ່ານ ດວງທອງ ບຸລະພາ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ທັງພາຍໃນ ແລະ ຕ່າງປະເທດ ໄດ້ມີວັດຖຸ ແລະ ຈິດໃຈເອື້ອເຟື້ອເຜື່ອແຜ່ວັດຖຸດັ່ງກ່າວທີ່ຈະມີເຄື່ອງນຸ່ງຫົ່ມ, ເຄື່ອງກິລາ, ເຄື່ອງນຸ່ງເດັກອະນຸບານ ແລະ ກໍກະຕໍ່ໝາກບານ ແລະ ເຄື່ອງນຸ່ງຕ່າງໆ ທີ່ທ່ານມາອຸປະຖຳຄັ້ງນີ້ເນາະ. ດັ່ງນັ້ນ ຂ້ານ້ອຍຕາງໜ້າຄະນະອຳນວຍການໂຮງຮຽນ, ຕາງໜ້າໃຫ້ຄູອາຈານ, ນ້ອງຫຼານນັກຮຽນປະຖົມສົມບູນ ແລະ ມສ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ພະອາຈານແສງອະລຸນ ແດງມະນີທອງ ພ້ອມດ້ວຍທີມງານທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່ ແລະ ມີຄວາມຄິດເຫັນຮູ້ບຸນຄຸນຕໍ່ຄູ ຕໍ່ນ້ອງຫຼານນັກຮຽນປະຖົມສົມບູນຂອງພວກເຮົາ ແລະ ທ່ານຍັງໄດ້ສະຫຼະເວລາອັນມີຄ່າ ເດີນທາງອັນລະອິດລະອຽວ ທຸລະກັນດານ ຜ່າອຸປະສັກ ມາແຕ່ພາຍໃນ ແລະ ຕ່າງປະເທດ. ອີກຢ່າງໜຶ່ງ ເພື່ອມາຢ້ຽມຢາມສຸກທຸກຂອງຄູບາອາຈານ ແລະ ໝູ່ນ້ອງຫຼານນັກຮຽນ, ພົບປະໂອ້ລົມກັບຄູນັກຮຽນ ແລະ ບັນດາທ່ານແຂກໃນໂຮງຮຽນແຫ່ງນີ້ ເຊິ່ງໄດ້ກາຍເປັນຂີດໝາຍແຫ່ງຄວາມສ້າງສັນ, ສັນຍະລັກໃນການສ້າງສາຍສຳພັນໄມຕີຈິດມິດຕະພາບທີ່ດີ, ເພາະເປັນຄັ້ງປະຫວັດສາດຂອງໂຮງຮຽນປະຖົມຂອງພວກຂ້າພະເຈົ້າ. ໃນຄັ້ງນີ້ ພວກເຮົາພ້ອມດ້ວຍຄູ ແລະ ໝູ່ນ້ອງຫຼານນັກຮຽນຈະຈົດຈຳຮູ້ບຸນຄຸນນີ້ໄວ້ໃນກວ່າ 220 ກວ່າຫົວໃຈຂອງຄູ ແລະ ນັກຮຽນດັ່ງຕໍ່ໄປນີ້. ອີກຢ່າງໜຶ່ງ ການຕ້ອນຮັບຈັບໂຈງບໍ່ຕົງທັນເວລາ, ບໍ່ຈຳອົກຈຳໃຈ ແລະ ຜິດພາດປະການໃດນັ້ນ, ຂ້ານ້ອຍຕາງໜ້າໃຫ້ຄະນະນຳຂອງໂຮງຮຽນ ຂໍສະແດງຄວາມຂໍໂທດຂໍອະໄພນຳທ່ານ ພ້ອມດ້ວຍທີມງານດ້ວຍ. ທ້າຍນີ້ ຂໍອວຍໄຊໃຫ້ພອນພະອາຈານແສງອະລຸນ ແດງມະນີທອງ ພ້ອມດ້ວຍທີມງານ ຈົ່ງມີສຸຂະພາບແຂງແຮງ. ຂໍຈະເລີນພອນເທີ້ນ. ອີກຢ່າງໜຶ່ງ ຫວັງວ່າຈະໄດ້ຮັບການຊ່ວຍເຫຼືອອີກຄັ້ງໆຕໍ່ໄປໃນອະນາຄົດ ຈາກທ່ານພະອາຈານແສງອະລຸນ ແດງມະນີທອງ ພ້ອມດ້ວຍທີມງານອີກຄັ້ງ. ຂໍຂອບໃຈ. ຈັບຕໍ່ແຂນກໍໄດ້ ຜູ້ຍິງຢູ່ທາງຫຼັງຈັບຕໍ່ແຂນ ຕໍ່ສອງເດີ. ເອົາ ໃຫ້ກ່າວຄຳວ່າສາທຸພ້ອມກັນສາມເທື່ອເດີ. ສາທຸ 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 ອະນຸໂມທາມິ. ເອົາ ກັບປະຈຳທີ່ ເອົາ ທີ່ ປະຈຳທີ່ບ່ອນເກົ່າ. ບາລະມີເຜີຍແຜ່. ຂໍໃຫ້ໝົດທຸກອົງ ຂໍໃຫ້ໝົດທຸກອົງ. ເອົາ ເປັນລະບຽບ ນັ່ງເປັນລະບຽບ ນ້ອງໆນັກຮຽນປະຖົມນະ. ມີແຕ່ວ່າມື້ນີ້ນະ ມີນັກຮຽນປະຖົມນະ. ເອົາ ຄັນຊັ້ນຕໍ່ໄປເປັນລາຍການມອບເຄື່ອງອຸປະກອນຮັບຊື້ຫ້ອງການໃຫ້ແກ່ໂຮງຮຽນປະຖົມ. ຄັນຊັ້ນຕໍ່ໄປຂໍເຊີນທ່ານຄະນະອຳນວຍການໂຮງຮຽນປະຖົມທຸກທ່ານຂຶ້ນຮັບເຄື່ອງອຸປະກອນຮັບຊື້ຫ້ອງການ ໂດຍສະເພາະແມ່ນພັດລົມຈາກຄະນະອາຈານ. ຄັນຊັ້ນຕໍ່ໄປຂໍເຊີນທ່ານອາຈານຜູ້ມອບ. ຕໍ່ແຖວເລີຍເດີ ຂ້າງຫຼັງ ຂ້າງຫຼັງ ຕໍ່ແຖວຍາວແຖວດຽວ. ມາທາງນີ້ກ່ອນ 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 ມາທາງນີ້ກ່ອນ. ນັກຮຽນປະຖົມ ປ.1 ປ.5 ໄປຕໍ່ແຖວຍາວຂ້າງຫຼັງພຸ້ນເນາະ. ໂອ້ ກໍຊິໄດ້ເມັດແລ້ວ ຂະຫຍັນ ບໍ່ຢັນບໍ່ໄຫຼນະ. ມາທາງນີ້ ມາທາງນີ້. ໂຕໃດນັ້ນແຫຼະ ມັນນັ່ງຢູ່ເທິງເຂົາ ມັນນັ່ງຢູ່ຂ້າງຫຼັງຢູ່ເທິງເຂົາ ມັນຕົວມັນມັນ. ເຮົາໄດ້ຮັບເຄື່ອງມາແລ້ວ ມັນຍ່າງເບິ່ງຄືມັນເລີຍ ເຂົ້າໄປເຮືອນຫຼາຍ. ດຽວມອບພ້ອມກັບເຄື່ອງນະ. ເຄື່ອງໃຫ້ແກ່ໂຮງຮຽນອະນຸບານ ແລະ ໂຮງຮຽນປະຖົມ. ໃນຊັ້ນຕໍ່ໄປນີ້ແມ່ນໂຮງຮຽນອະນຸບານຂຶ້ນກ່ອນເນາະ, ລຽນແຖວກັນເມືອສຳລັບອະນຸບານ ນ້ອງໆອະນຸບານຂຶ້ນລຽນແຖວກັນເມືອ ຮັບເຄື່ອງຈາກອາຈານ. ອະນຸບານ 1 ອະນຸບານ 2 ອະນຸບານ 3. ສວຍ.